ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ມາພົບພໍ້ກັນອີກແລ້ວເນາະ ດົນໆຈັ່ງມາເຈີກັນເທື່ອໜຶ່ງ ມັນບໍ່ຄ່ອຍມີເວລາ ເຮັດວຽກຫຼາຍໂພດ. ມາເດີ ມື້ນີ້ເຮົາມີອັນ ໝຶກ ໜວດໝຶກຍັກໃຫຍ່ໆເລີຍ ຈ້ຳກັບນ້ຳຈິ້ມຊີຟູດນະພີ່ນ້ອງ. ນ້ຳຈິ້ມເຮົາເຮັດເອງ. ລາດນ້ຳຈິ້ມ ນ້ຳຈິ້ມລົດເດັດ. ຜັກຈົນຫ່ຽວ ມັນຮ້ອນແຮງ. ເບິ່ງໝຶກແມ່ພີ່ນ້ອງ. ທີ່ຈິງໝຶກໜວດໃຫຍ່ແບບນີ້ມັນຫຍາບ. ມາພີ່ນ້ອງ ມັນຢາກຫຍາບ ໜວດປາໝຶກມັນໃຫຍ່. ບັກແຕງ ກິນກັບບັກແຕງ. ໜວດໝຶກ ໜວດໝຶກຍັກ. ເນື້ອມັນຊິໜຶບໆ ຫຍາບໜ້ອຍໜຶ່ງ ແຕ່ກະແຊບຢູ່ພີ່ນ້ອງ ແຊບໆ ພໍກິນໄດ້. ລົດຊາດມັນບໍ່ຄ່ອຍຫວານ ບໍ່ຄ່ອຍຫວານສ່ຳໝຶກໂຕອັນນັ້ນທຳມະດາເຮົາ. ແຊບ. ມີເວລາຄ່ອຍອັດຄລິບ ມັນບໍ່ຄ່ອຍມີເວລາ ດົນໆມາມີເວລາເທື່ອໜຶ່ງກະອັດຄລິບລົງໃຫ້ພີ່ນ້ອງເບິ່ງ. ຢ່າພາວ່າກັນເດີ. ຢ່າຟ້າວເວົ້າໃຫ້ກັນເດີ. ດົນໆມາອັດຄລິບເທື່ອໜຶ່ງ ມັນໄປວຽກ. ນ້ຳຈິ້ມເຮົານີ້ ເຮັດລົດຊາດແບບຈັດຈ້ານ ເຜັດໆ. ທິຊູກໍບໍ່ມີ. ແມງວັນກໍພໍແມງວັນ. ອີ່ມແລ້ວພີ່ນ້ອງເອີຍ ເຫຼືອໜ້ອຍໜຶ່ງ. ລົດຊາດຂອງນ້ຳຈິ້ມ ເຜັດໆ ສະໃຈ. ມື້ໜ້າເຮົາມາພໍ້ກັນໃໝ່ເນາະ ມື້ໃດວ່າງໆແລ້ວ ຊິມາອັດຄລິບໃຫ້ເບິ່ງອີກເທື່ອໜຶ່ງ. ສຳລັບຄລິບນີ້ຈົບເທົ່ານີ້ເນາະ ມື້ໜ້າມາພົບກັນໃໝ່ອີກ. ມື້ນີ້ຍັງໜ້ອຍໜຶ່ງ ກິນບໍ່ໝົດຊ້ຳ. ມື້ນີ້ຈົບເທົ່ານີ້ ມື້ໜ້າພົບກັນໃໝ່ອີກເນາະ ມື້ໃດວ່າງໆແລ້ວ ສາວຫຼ້າຊິມາອັດຄລິບໃຫ້ເບິ່ງອີກ. ສຳລັບມື້ນີ້ ສະບາຍດີ. ຢ່າລືມກົດຕິດຕາມ ແລ້ວກໍກົດກະດິ່ງນຳເດີ້.